ແກງໜໍ່ໄມ້ສົ້ມ ເມຍວ່າຈັ່ງໃດບາງຢ່າງ ນ້ອງຄິງວ່າຈັ່ງໃດ ເຈົ້າເວົ້າ. ແສນວັນດີໄດ້ກິນຊີມື. ພໍໄດ້ບໍ່? ເບິ່ງ ມາລຽບເບິ່ງເຂົ້າກ່ອນ ເພາະວ່າ ຫຼັງຈາກເຮົາປັກດຳນີ້ກະ ລວມໆກະ 15-16 ມື້ນີ້ແຫຼະພີ່ນ້ອງ. ທາງນັ້ນແມ່ເຖົ້າກັບຫຼານຖຽງກັນຢູ່ ຫວານປຸຍເລີຍເດ້ພວກເພິ່ນ ສອງຄົນຢູ່ຫັ້ນ ກຳລັງຊ້ອມເຂົ້າ ບ່າວສີກັບພໍ່ເຖົ້າ. ວານນີ້ເພິ່ນດຳໄຮ່ນີ້ ໄຮ່ໝ່ອງນີ້ ໄຮ່ໜຶ່ງ ພໍດີແລ້ວ ຍັງບ່ອນໄຮ່ນາຕາການີ້ ໄຮ່ນາຕາການີ້ກໍໃຫຍ່ເຕີບແລ້ວນີ້ ລະດັບ ຄັນມັດໜ້ອຍກໍລະດັບ 20 ມັດ. ເຮົາຫາກໍແລ້ວໄຮ່ໜຶ່ງຢູ່ຫັ້ນພີ່ນ້ອງເອີຍ ຍັງອີກໄຮ່ໜຶ່ງບ່ອນນີ້ ໄຮ່ສຸດທ້າຍ ແລ້ວກໍຊິຫຼົກກ້າຕອນແລງນີ້. ເພິ່ນໄດ້ຫວ່ານປຸຍແລ້ວທາງເພິ່ນ. ເຮົາຫາກໍຊິດຳ ຍັງອີກຫຼາຍມື້ພຸ້ນແຫຼະ ກໍຊິໄດ້ຫວ່ານປຸຍ. ອັນນີ້ຄືປຸຍທີ່ບ້ານຂ້ອຍໃຊ້ເນາະ ນານີ້ ຊະນິດປຸຍ ກະເພິ່ນໃສ່ປຸຍກະອາໂກຣເຟກນີ້ 1688 ເປັນຕາວົວຄັນໄທເນາະ ທີ່ເຮົາໃສ່ແຕ່ລະປີນະ ກະເປັນປຸຍຊະນິດນີ້. ປີກາຍນີ້ບົງເງິນໃສ່ສອງຢ່າງ ດິນຊາຍນີ້ ບໍ່ແມ່ນບົງເງິນໃສ່ 1688 ແລ້ວກະດິນໜຽວແກ້ມດິນຊາຍ ບົງເງິນໃສ່ 1620 ຫຼືວ່າ 1620 ເນາະ ເປັນຕາງົວຄັນໄທຄືກັນ ກະແບບດຽວກັນ ກັບຜົນຜະລິດກະວ່າໄດ້ໜ້ອຍປີກາຍນີ້ ຈັກເປັນອີ່ສັງ. ກ້າປີນີ້ກະຖືວ່າຢາກເຫຼືອຫຼາຍແຫຼະປີນີ້ ທາງນັ້ນເພິ່ນກະບໍ່ທັນແລ້ວ. ກິນເຂົ້າມື້ນີ້ບໍ່ຮູ້ວ່າຊິໄດ້ກິນອາຫານອີ່ຫຍັງເດ້ ກິນຫອມຕຳຫູດັງຫັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ມື້ນີ້ແກງໜໍ່ໄມ້ສົ້ມ ເມຍວ່າຈັ່ງໃດບາງຢ່າງ ນ້ອງຄິງວ່າຈັ່ງໃດ ເຈົ້າເວົ້າ. ມືສັ້ນວັນດີໄດ້ກິນຊີມື. ເມຍວ່າມືສັ້ນວັນດີໄດ້ກິນແກງໜໍ່ໄມ້ສົ້ມ ເພາະວ່າຕັ້ງແຕ່ມາໄຮ່ມານານີ້ ຫາກະມື້ນີ້ແຫຼະ ເປັນມື້ສຸດທ້າຍເນາະ ກະເລີຍວ່າຂຶ້ນກ່ອນ ຂຶ້ນກ່ອນໝູ່ ແລ້ວກະເລີຍມາເຮັດຢູ່ເຮັດກິນ ແກງໜໍ່ໄມ້ສົ້ມໃສ່ຊີ້ນໄກ່ ຫຼືວ່າເນື້ອໄກ່ ພີ່ນ້ອງເອີຍ. ວ່າເປັນແນວໃດອາຫານມື້ນີ້ ເພາະວ່າດຳນາແລ້ວແຫຼະ ມື້ສຸດທ້າຍ ມື້ແລງນີ້ຍັງແຕ່ຊິດຳສ້ອມເຕີມບ່ອນມັນກະປູມັນກິນຫັ້ນນະ. ຫວັງວ່າຊິໄດ້ຢຽດແອວແຫຼະພີ່ນ້ອງ. ຫາກະຊິແລ້ວ ໝູ່ແລ້ວເບິດໂຕ ຫາກະຊິແລ້ວມື້ນີ້. ແກງໜໍ່ໄມ້ສົ້ມພີ່ນ້ອງເອີຍ. ມາກິນເຂົ້າທ່ຽງພີ່ນ້ອງເອີຍ. ກິນເຂົ້າທ່ຽງແລ້ວກະຊິລົງຕໍ່ເດ້ ຊິດຳນາສ້ອມເຂົ້າຕໍ່. ເປັນໃດ ພໍໄດ້ບໍ່? ສີມືຂ້ອຍເຮັດພໍໄດ້ບໍ່? ໃສ່ອີກ. ມື້ນີ້ບ່ວງບໍ່ຄົບຄົນ. ເອົາເມືອບ້ານບໍ່ຈັກ. ແຊບໆ. ກິນເຂົ້າແລ້ວພີ່ນ້ອງ ກະຊິພາມາເບິ່ງ ເຂົ້າໄຮ່ເຂົ້ານາ ຊິເລາະລຽບເບິ່ງເຂົ້າໄຮ່ເຂົ້ານາກ່ອນ ເພາະວ່າມື້ນີ້ກໍເປັນມື້ສຸດທ້າຍແລ້ວ ພີ່ນ້ອງ ກໍຊິກັບບ້ານກ່ອນ ຊ້ອມເຂົ້າ ດຽວມື້ອື່ນມື້ຮືພຸ້ນແຫຼະຊິມາຊ້ອມ ເພາະວ່າຄັນເຮົາບໍ່ໄດ້ກຳຈັດກະປູອອກ ຫຼືວ່າສັດຕູພືດນີ້ມັນອອກນີ້ ມັນກະ ເຮົາຊ້ອມໄດ້ ມັນກະກັດອອກຄືເກົ່າຫັ້ນນະເນາະ. ກະເຫັນໃນຂ່າວນີ້ວ່າ ທາງຝັ່ງລາວເຮົານີ້ວ່າໃຫ້ກຽມຮັບມືນ້ຳຖ້ວມອີກໄດ໋. ຊິພາມາເບິ່ງ ມາລຽບເບິ່ງເຂົ້າກ່ອນ ເພາະວ່າຫຼັງຈາກເຮົາປັກດຳນີ້ກະ ລວມໆກະ 15-16 ມື້ນີ້ແຫຼະພີ່ນ້ອງ 15-16 ມື້ ຫຼັງຈາກເຮົາໄດ້ປັກດຳ ກະມາອັບເດດເບິ່ງເຂົ້າ. ມື້ເຊົ້ານີ້ກະໄດ້ດຳບ່ອນໄຮ່ນາຕາກ້ານີ້ນຳແດ່ໄດ໋ ໄຮ່ນາຕາກ້າພໍ່ເຖົ້າແມ່ເຖົ້າເພິ່ນ ເພາະວ່າຕົກກ້າບ່ອນໄຮ່ນາຕາກ້າເພິ່ນ ກະເລີຍວ່າຫຼົກບໍ່ໝົດກ້າປີນີ້ ກ້າຍັງເຫຼືອ ກະຫຼາຍເຕີບ ເພາະກ້າເຫຼືອປີນີ້. ປະມານຢູ່ຫ້າມັດເຊົ້າມື້ນີ້ເນາະ ໄຮ່ໂຕນີ້ ປະມານຢູ່ຫ້າມັດ. ຕອນເຊົ້າມື້ນີ້ກະໄດ້ດຳໄຮ່ໂຕນີ້ແລ້ວ ແລ້ວກະມາດຳໄຮ່ນາຕາກ້າເບື້ອງນີ້. ເບື້ອງນີ້ເປັນເຂົ້າທີ່ເຮົາປັກດຳແຕ່ມື້ແລກມື້ທຳອິດເນາະ ກະມີບ່ອນກະປູມັນກັດກົກເຂົ້າ ຖືວ່າຄ່ອນຂ້າງຫຼາຍເດ້ ກັດຫຼາຍ ແຕ່ວ່າກະບໍ່ທັນໄດ້ກຳຈັດ ມີບ່ອນມັນນ້ຳຂັງຫຼາຍໆ ແລ້ວກະປູມັນຢູ່ຫຼາຍພີ່ນ້ອງ. ບ່ອນໃດນ້ຳມັນຂັງຫຼາຍໆ ແລ້ວກະປູມັນຫຼາຍ. ອັນນີ້ເພິ່ນກະດຳບໍ່ທັນແລ້ວ ເພິ່ນວ່າຊິເອົາໃຫ້ມັນແລ້ວມື້ອື່ນເຊົ້າບໍ່ນີ້ ທາງພໍ່ເຖົ້າເພິ່ນວ່າຊິດຳໃຫ້ມັນແລ້ວມື້ອື່ນ ຕອນເຊົ້າມື້ອື່ນ ເພາະວ່າຮີດມັນຕ້ອງເອົາຕອນເຊົ້າໃຫ້ມັນແລ້ວພີ່ນ້ອງເອີຍ. ເຮົາກະເລີຍວ່າປະມານຢູ່ກຳໜຶ່ງເນາະ ກະຊິແລ້ວເພິ່ນ. ປີນີ້ນີ້ກະປູຫຼາຍພີ່ນ້ອງ ສັດຕູເຂົ້ານາ ກະປູມັນຫຼາຍຄັກປີນີ້. ເບື້ອງນີ້ກະແມ່ນເຮົາດຳມື້ແລກມື້ທຳອິດເນາະ ສ່ວນໄຮ່ນີ້ກະເຮົາດຳມື້ຊືນເນາະ ມື້ວານມື້ຊືນ ໄຮ່ນີ້ ກະຍັງອີກຫຼາຍມື້ຢູ່ ເຮົາຈັ່ງຊິໄດ້ຫວ່ານປຸຍເບື້ອງນັ້ນນຳແດ່ ເພາະວ່າບໍ່ທັນໄດ້ຂັງນ້ຳ ເຮົາຕ້ອງເອົາກະປູອອກກ່ອນ ແລ້ວກະຊິຫວ່ານປຸຍຂັງນ້ຳໄວ້ ແລ້ວກະເບິ່ງສະພາບອາກາດແດ່ ກະຊ່ວງນີ້ກະຝົນຟ້າອາກາດແບບວ່າພາຍຸມາເລື້ອຍໆນະພີ່ນ້ອງເນາະ. ກະຊິປະມານນີ້ພີ່ນ້ອງເອີຍ ບັນຍາກາດຫຼັງປັກດຳເຂົ້ານາປີນີ້ເນາະ. ກະມື້ອື່ນເຊົ້າບາງເທື່ອຄັນອັນນີ້ກະຊິເອົາຢາເອົາຫຍັງມາສ້ອມ ມາສ້ອມ ແລ້ວກະຊິເອົາຢາໃສ່ກຳຈັດກະປູ ເພາະວ່າກະປູມັນຫຼາຍໂພດໂພພີ່ນ້ອງເອີຍ ປີນີ້. Nya, i dan bưa, kam bưa de ne, i mam trung pa ne na. ເອົາ ຊິເມືອບ້ານພີ່ນ້ອງເອີຍ ເພາະວ່າເຮົາບໍ່ທັນໄດ້ສ້ອມເຂົ້າດອກ ມື້ອື່ນ ມື້ອື່ນນີ້ຈັ່ງວ່າຊິພາກັນມາສ້ອມເຂົ້າ ຫຼືວ່າດຳສ້ອມມັນຫັ້ນແຫຼະ ກະປູແດ່ ນ້ຳແດ່ ພີ່ນ້ອງເອີຍ ມັນຫຼາຍຢ່າງເນາະ. ຄັນເຮົາບໍ່ເບື່ອກະປູນີ້ ຢ້ານວ່າດຳແລ້ວກະຊິບໍ່ຍັງຫັ້ນນະ. ຟ້າວເມືອໄດ໋ເນາະມື້ນີ້. ທາງນີ້ເພິ່ນຫວ່ານປຸຍແລ້ວງາມເຂົ້າເພິ່ນ ເຮົາບໍ່ໄດ້ຫວ່ານ. ຫວ່ານປຸ້ຍກໍບໍ່ປານໃດ ເອົາໄປກ່ອນເບິ່ງ. ມາ ບໍ່ທັນໄດ້ເອົາລົດອອກດອກ ຍັງອີກປະມານ 3-4 ມື້ເນາະ ຈັ່ງຊິໄດ້ເອົາລົດອອກເມືອບ້ານພີ່ນ້ອງ. ເພາະວ່າຕອນນີ້ເພິ່ນຍັງດຳບໍ່ທັນຮອດນີ້ເນາະ. ມື້ອື່ນກໍຊິມາໜ້າຄືເກົ່າພີ່ນ້ອງ ແລ້ວຊ້ຳບໍ່ແລ້ວດອກ ເພາະວ່າຊິຊ້ອມເຂົ້າ. ເອົາ ຄລິບນີ້ກໍຂອບຄຸນຂອບໃຈທີ່ແວະມາຢ້ຽມຊົມພີ່ນ້ອງ. ປິດພຽງສ່ຳນີ້ ຂອບໃຈຫຼາຍໆທີ່ແວະມາທັກທາຍ ມາຢ້ຽມຊົມຄລິບໃນຊ່ອງບົວເງິນ ບ່າວອັດຕະປື ພີ່ນ້ອງເອີຍເນາະ. ຈົບພຽງສ່ຳນີ້ ຂອບຄຸນຂອບໃຈຫຼາຍໆ.